ພຸ້ນ. ອໍ ລັດແຮງເນາະ. ໂອ້ ເຄີຍເຫັນ ຖືກເບັດເຮົາມື້ນັ້ນບໍ່ຮອດສ່ຳນີ້ເນາະ. ບໍ່. ໂອ້ ເບິ່ງນີ້ໃຫຍ່ນີ້ ໂອ້. ສະບາຍດີແມ່ພີ່ນ້ອງ ສະບາຍດີຕອນເຊົ້າໆນະ ວ່າຊິຕື່ນແຕ່ເຊົ້າ ແຕ່ນອນຫຼັບຈົນບໍ່ຮູ້ແຈ້ງເລີຍນະ. ເອົ້າ ຈັ່ງໃດກະຖ້າລຸ້ນນຳກັນວ່າຊິໄດ້ຫຼືບໍ່ນະ ຜົນງານຕອນເຊົ້າ. ມື້ນີ້ເຮົາມານຳກັນຢູ່ສີ່ຄົນຄືເກົ່າ. ພຸ້ນ ແຮ່ສອງ ເກືອບແຮ່ສາມແລ້ວ. ຈັ່ງໃດກະຖ້າໄປລຸ້ນນຳກັນ. ຖືກແລ້ວ ໄປຍັງເຮງ ນ້ອຍ ປາຕອງ ໂອ້ ປາສະກາງນ້ອຍ ສອງໂຕ ປາຕອງ ປາຕອງ. ໃຫຍ່ ໃຫຍ່ ໂຕແລກ ໂຕແລກ ອອກໝົດນະ. ຖ້າລຸ້ນບາດທີສອງ. ໂອ້ຍ ຢ້ານແລ້ວປາກົດ. ຄັກເດ້. ໂຕ. ສາມ ສາມ ສາມໂຕ. ສີ່ໂຕ. ຖືກອີ່ຫຼີເບິ່ງນະ. ນ້ຳແຫ້ງປານນັ້ນລະຄັກປານນັ້ນນະ. ບາດນີ້ໄດ້ຢູ່ ປາໃຫຍ່ສອງ ປານ້ອຍສອງ ພໍດີສີ່ນະ. ໃຫຍ່ອີ່ຫຼີເນາະ ເຖິງບໍ່ 20 ໂລ. ໂອ້ ໃຫຍ່ອີ່ຫຼີເນາະນີ້ ບໍ່ເຄີຍເຫັນຈັກເທື່ອນີ້. ຖືກເບັດບໍ່? ຖືກເບັດ. ຖືກແຮ່ຂ້ອຍແລ້ວຂ້ອຍປະນີ້. ໂອ້ ເຈົ້າຂອງມາຢູ່ນີ້ ປາຫຼຸດນີ້ ພໍແຮງ. ໂອ້ ເລິກເຕີບເດ້ນ້ຳນີ້. ອໍ ພີ່ນ້ອງເອີຍ ນີ້ ກໍຢ້ານກົວໜ້ອຍນີ້. ລະວັງ ລະວັງ ໂດດ. ອີ່ຫຼີ ປາເຄິງນີ້ ເຮົາເຄີຍເຫັນປາເຄິງ ປາກົດນຳ ແລ້ວກະປາເພຍລາວ ກໍເຫັນຄັ້ງແລກໄດ້ໃຫຍ່ແບບນີ້. ຖືກເບັດເຮົາມື້ນັ້ນບໍ່ຮອດສ່ຳນີ້ເນາະ. ບໍ່ຮອດ ບໍ່ຮອດ ບໍ່ຮອດ. ໂອ້ ນີ້ໃຫຍ່ ປະມານ 15 ໂລ. ພຸ້ນ ໂລ 120,000 ແລ້ວ. ໂອ້ ປະມານ 2 ລ້ານປາຍ. ໂຫດອີ່ຫຼີ ພີ່ນ້ອງເອີຍ. ເປັນໄດນີ້? ທຸກມື້ເລີຍກໍໄດ້ປາເຄິງນີ້ ມື້ລະໂຕສອງໂຕ. ໃຫຍ່ອີ່ຫຼີ. ໂອ້ ໃຫຍ່ເນາະ. ບໍ່ທັນຕາຍເລີຍນີ້. ໂອ້ ໃຫຍ່ຄັກອີ່ຫຼີ. ຫາງແດງເລີຍ ພໍເດ້ຈັກເທື່ອໜຶ່ງນີ້. ຫາກະເຄີຍເຫັນ ຈັກລະຍົກແພຈະໄດ້ຈັ່ງໃດຜູ້ດຽວນີ້. ຂ້ອຍຢ້ານປະມານ 27 ບໍ່? 22 ໂລ ບໍ່? ເບິ່ງນີ້ໃຫຍ່ນີ້ ໂອ້. ໃສ່ເບັດແບບນີ້ແຫຼະ ສາເຫດແບບບ່າວພາງຢາກໄປໃສ່ເບັດນະ ເຫັນເຂົາເຈົ້າໄດ້ ຄືເບັດອ້າຍຮຽງຄືກັນ. ຍັງ ເອົາ ບໍ່ເຫຼືອແລ້ວ. ຕົວຕາກາເລີ ມາລະເດີ ຕານີ້ ເຫຼືອເອັມ ໂດນກາເກ ລັນ ລັນ. ຮຽບຮ້ອຍ ບໍ່ຖືກແລ້ວ ປາກຂອງ ປາກຄຳເຊ. ໂອ້ຍ ອອກໝົດເນາະ ອອກໝົດປາ ມັນແລ່ນບໍ່ຮອດເຜົ່າເລີຍ. ໂອ້ຍ ໄດ້ລະ ຈັກໂຕ? ໂຕດຽວ. ໃຫຍ່ຢູ່. ໂຕດຽວ ໂຕດຽວ ບໍ່ຄ່ອຍຖືກປານໃດ ນ້ຳມັນຫຼາຍນະ. ສ່ຳນີ້ຍັງຢາກຫຼອດຫາງເລີຍເດີ. ເລິກອີ່ຫຼີນ້ຳນີ້. ອໍ ບໍ່ເຖິງດິນຊ້ຳເນາະ. ບໍ່ເຖິງ ເລິກອີ່ຫຼີ ເລິກໄປ. ເລິກ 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 ເລິກ. ເດີນເລີຍ ປຸງປັງນີ້ເກປ່ອງໄຫວ. ມື່ນນີ້ລຽບຮ້ອຍເລີຍນີ້. ບໍ່ມື່ນດອກ ຕຳເບິ່ງ. ໂອ້ ພຸ້ນ ເຂົາເຈົ້າເອົາປາມາຂາຍ. ເບິ່ງນຳປາຮຽກເຕັມເຮືອນະ ພຸ້ນ ປາຂາວ. ແປະຈາກາ ແປະຈາກາ. ບືນບັດນີ້. ນັ້ນກໍເວທາງຕົວຢາລະເມັນທາງເດີ ເມັນຕົວອັນນີ້ ນີ້ ປາເປົ່ານະ. ລອງເອົາມືປ້ອນອົງເຂົາ. ບໍ່ແຫຼະ ເບິ່ງແຂ້ວກໍຮູ້. ບໍ່ໄດ້ເຈັບ. ມີແຕ່ປາຂັບຄອງນະ. ປ່ຽນແຮ່ອີກ. ແຮ່ນີ້ຂາດແລ້ວ. ເຮັດໄດ້ບັດນີ້. ໄປໄດ້ບໍ່ພຸ້ນເນາະ? ໄປໄດ້ ໄປທາງນັ້ນ. ນີ້ຈະຄ່ອຍເລາະດີ ເພງ ຈະຄ່ອຍເລາະດີ ເອົາໃຫ້ຂ້ອຍກໍໄດ້ ຂ້ອຍຊິສອນກະບົກພາງ. ໂອ້ ພຸ້ນ ອໍ ບັດແລກເນາະ ມີແຕ່ບັດແກ້ວ ໂອ້ ຄັກອີ່ຫຼີ ເອົາຊິຄຸ ເອົາຊິຄຸ ມາກອງອຽມ ດູຕອງ ດູຫັ້ນ ດູທີ່ໄຫນ ດູອອດທອນເລີຍ ເມີນ ເຂົາກໍບອກ ເຂົາບອກນະບືທາງພານະ ນະບືທາງດີເລີ ເອີ ໃນທີ່ ເອີ ໂອກາດໃນຫົວ ໂຕນຍາ ນັ່ງຈວດຢາວ ຢາວຕາມຈະເມົາຄືຕະພືທາງ ນ້ອງໆເຂົາສອນໃຫ້ເດ້ ສອນເອງຄືຊິບໍ່ໄດ້ແລ້ວຊ່ຳນີ້ນີ້ ທາງໃນປ່ານີ້ ນັ້ນແຫຼະ ອີ ປາດ ປານີ້ ອີ ປາແກ້ວກັບປາຂັບຂອງ. ໄປ ລຸຍອີກ. 3 ບາດລະຊ້ອນນີ້ ເບິ່ງ ໄດ້ປາຫຼາຍເລີຍ. ຫຼາຍທີ່ສຸດກໍຄືປາແກ້ວນີ້ແຫຼະ ເອື້ອຍໆເພິ່ນຊ້ອນໃຫ້ນະ. ເພິ່ນມາແລ້ວ. ໂອ້ ເພິ່ນໃຈດີອີ່ຫຼີ. ໄປບໍ່? ເບິ່ງ ເບິ່ງ. ນັບເອັດ ແລ້ວກໍໃຫ້ດູນີ້ ຫາງຫົວ ຫົວ ໄດ້ບໍ່ໄດ້ ໂອ້ຍ ກໍໄດ້ເບິ່ງ. ເຂົາເຈົ້າມາອີກນະ ໄປ. ລອດປາກະແຕບໍ່ໄດ້ຄັບ. ນີ້ເຈາະນີ້ລະ. ປະມານ ຜົນງານແຮ່ນີ້ ສ່ວນນີ້ ຜົນງານມຸງເຮົາຊ້ອນເອົາ ປາແກ້ວ. ຫຼາຍອີ່ຫຼີ ແບ່ງຮຽບຮ້ອຍແລ້ວ ປາແກ້ວນີ້. ບໍ່ເນົ່າບໍ່ປານີ້ເຮີ້ຍ? ນີ້ປາມື້ຄືນນີ້ນະ. ອັນນີ້ປາເຮົາແບ່ງມື້ເຊົ້ານີ້. ແບ່ງປາຮຽບຮ້ອຍແລ້ວ ໄດ້ຫຼາຍເຕີບຢູ່ ຜົນງານມື້ນີ້ນະ. ໄດ້ປາເຮົາຊ້ອນເອົານະ ສ່ວນປາຕຶກແຮ່ບໍ່ຢາກໝານປານໃດ ເພາະວ່າສ່ວນຫຼາຍແບບເຮົາໄດ້ແຕ່ປານ້ອຍນະ ແລ້ວກະແຮ່ເຮົາຂາດພ້ອມ ບາງທີກະຫຼຸດນຳ ແລ້ວກະໄດ້ນຳ ກະແບບນີ້ແຫຼະພໍ່ແມ່ພີ່ນ້ອງເອີຍ. ມື້ນີ້ຄືວ່າມື້ທີ່ປາແກ້ວອອກນະ ເຂົາເຈົ້າໄດ້ຮອດ 10 ປາຍໂລນະ. ເຂົາເຈົ້າແບບຊ້ອນ ບາງທີແບບເຂົາແບບເຄີຍຊ້ອນນະ ບາດໜຶ່ງໄດ້ປະມານ 5-6 ໂລ ປະມານນີ້ແຫຼະ. ແຕ່ບໍ່ພັງນະ ແບບຜູ້ຊາຍບໍ່ເຄີຍຊ້ອນປາ ແຕ່ເຂົາເຈົ້າຊ້ອນໃຫ້ນະ ເຂົາເຈົ້າຊ້ອນໃຫ້ປະມານ 3-4 ບາດ. ກະຕ້ອງຂອບໃຈເພິ່ນທີ່ແບບເບິ່ງເຮົາ ແລ້ວກະຮັກແພງເຮົານະ ຜູ້ຍິງສອງຄົນ. ຄືວ່າດີຢູ່ ເພິ່ນຊ້ອນໃຫ້ ແລ້ວກະເອົາໃຫ້ອີກນະ. ກະແບບນີ້ແຫຼະພໍ່ແມ່ພີ່ນ້ອງເອີຍ ມື້ໝານຫາກິນແຖວບ້ານກະໄດ້ຫຼາຍນະ ມື້ບໍ່ໝານເຮົາໄປໄກກະໄດ້ໜ້ອຍ. ສຳລັບ EP ນີ້ກະຊິບໍ່ມີຫຍັງຫຼາຍ ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈ. ໂອກາດໜ້າພົບກັນໃໝ່ ບາຍບາຍ.